ຂັບລົດ BYD ມາເກືອບເດືອນລະ ຍັງບໍ່ຮູ້ຄວາມໝາຍເຕັມຂອງມັນວ່າ BYD ນີ້ມັນຫຍໍ້ມາຈາກຫຍັງ? ຕົວ B ຕົວ Y ຕົວ D ມັນຫຍໍ້ມາຈາກຫຍັງ? ເອົາ ໃຜຮູ້ແດ່ ຄອມເມັນບອກແດ່ດູ BYD ຫຍໍ້ມາຈາກຫຍັງ? ແລ້ວກະມື້ນີ້ພໍດີຂີ່ລົດມາເຫັນລົດຄັນໜຶ່ງເນາະ ແຕ່ວ່າລາວບໍ່ໄດ້ຂຽນໃສ່ລົດວ່າເປັນ BYD ແຕ່ວ່າລາວໃສ່ຊື່ເຕັມ ໃສ່ຊື່ເຕັມເລີຍເນາະ ຄື B ວ່າແນວນີ້ Y ວ່າແນວນີ້ ແລ້ວກະ D ວ່າແນວນີ້. ເອົາ ໃຜຮູ້ບອກໄດ້ດູ ລອງບອກເບິ່ງວ່າມັນຊິຖືກກັນ ກົງກັນບໍ່ ລອງຄອມເມັນບອກດູ ເພື່ອຫຼາຍໆຄົນທີ່ອາດຈະຍັງບໍ່ທັນຮູ້ເນາະ ຫຼືວ່າຄົນທີ່ຮູ້ແລ້ວກະຜ່ານໄປ ຄົນທີ່ບໍ່ທັນຮູ້ກະມາຮູ້ນຳກັນນະ. ຄອມເມັນມາມ່ວນໆດູ. ເພາະວ່າບາງເທື່ອນີ້ ບາງຄັ້ງບາງເທື່ອນີ້ ສິ່ງທີ່ໃກ້ໂຕເຮົານີ້ ເຮົາບໍ່ຄ່ອຍຈະໃສ່ໃຈປານໃດເນາະ ເຮົາຈະໄປໃສ່ໃຈເລື່ອງຂອງຄົນອື່ນຫຼາຍກວ່າ. ບາງເທື່ອນີ້ເລື່ອງຂອງຕົວເອງນີ້ຍັງບໍ່ຮູ້ນະ ແຕ່ເຮົາໄປຮູ້ເລື່ອງຂອງຄົນອື່ນຫຼາຍກວ່າ. ຄືດຽວນີ້ນີ້ ສື່ສານທາງໂຊຊຽວມີເດຍນີ້ມັນກວ້າງໄກ ຄະແນນແຕ່ເລື່ອງອີ່ຫຍັງຜຸດຂຶ້ນມານີ້ ຄົນເຮົາມັນຊິເຂົ້າໄປຫາໂລດ. ຄືເລື່ອງໃດດັງໆນີ້ ຜູ້ນັ້ນນີ້ຊິເຂົ້າໄປ ຊິມີຍອດໄລ້ ຍອດແຊ ຍອດຕິດຕາມຫຼາຍ. ແຕ່ວ່າເລື່ອງໃດທີ່ວ່າມັນຢູ່ໃກ້ໆໂຕນີ້ນະ ມັນຢູ່ທີ່ວ່າຢູ່ໃກ້ ຢູ່ໂຕຂອງໂຕເອງນີ້ນະ ຍັງບໍ່ຮູ້ຊ້ຳບາງເທື່ອ. ອັນນີ້ກໍເປັນເຮັດໃຫ້ຄົນເຮົານີ້ມອງຂ້າມຕົວເອງຫຼາຍເນາະ ມອງຂ້າມຊີວິດວ່າຊັ້ນ ຊີວິດຂອງຕົວເອງ ເຮັດໃຫ້ໄປໃສ່ໃຈໃນເລື່ອງອື່ນຫຼາຍກວ່າ. ອັນນີ້ກໍເປັນປະເດັນເນາະ ຄືເອົາ BYD ຂຶ້ນມາແລ້ວ ເອົາ ກະຮອດຂັ້ນຕອນນີ້ແລ້ວກະຊິບອກເລີຍຊັ້ນເນາະ BYD ເນາະ ໂຕ B ບໍ່ຮູ້ວ່າຊິຖືກກັນບໍ່ ລອງຄອມເມັນມາເບິ່ງເດີ. ໂຕ B ນີ້ເຂົາເຈົ້າຂຽນວ່າ build BULD ນະ ເຂົາເອີ້ນວ່າມັນເປັນ BUILD ເນາະ ມັນຈະເປັນຄືກັບສ້າງ ແປວ່າສ້າງຫັ້ນນະ ຕົວສ້າງຫັ້ນນະ ແລ້ວກໍ your dream build your dream ກໍຄືຄວາມຝັນ ລົດໃນຝັນຊິວ່າ ແລ້ວມາຄິດພໍ້ອີກໂຕ I car I car ນີ້ມັນຫຍັງ I car ມັນຄືຂຽນຕິດກັນ ພາສາອັງກິດເນາະ ແຕ່ I car ແທ້ໆມັນກໍເປັນລົດຂອງຂ້ອຍຫັ້ນແຫຼະ ແມ່ນບໍ່ I ກໍເປັນຂ້ອຍແມ່ນບໍ່ ລົດຂ້ອຍນີ້ I car. ຄລິບນີ້ກໍຊິໝົດແຕ່ສ່ຳນີ້ ເອົາ ລອງພິມມາເບິ່ງວ່າມັນຕົງກັນບໍ່ ມັນແມ່ນອັນດຽວກັນບໍ່ BYD ອັນນີ້ບໍ່ໄດ້ແມ່ນໂປຣໂມດປະຫຍັງໃດນີ້ ແລກປ່ຽນໜ້ອຍໜຶ່ງຊື່ ບໍ່ໄດ້ແມ່ນໂປຣໂມດ BYD ໃດ ແຄ່ອັນມາທຳຄວາມຮູ້ຈັກວ່າຕົວເຕັມມັນແມ່ນຫຍັງເນາະ ຂອງຄຳວ່າ BYD Build Your Dream ໂອເຄ.